ໃນຊ່ວງໄລຍະນີ້ຈະເຫັນໄດ້ວ່າ ຄວາມສຳພັນລະຫວ່າງລາວ-ຣັດເຊຍກຳລັງຈະເລີນງອກງາມ. ເມື່ອທ້າຍເດືອນກໍລະກົດທີ່ຜ່ານມາ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເດີນທາງໄປຢ້ຽມຢາມຣັດເຊຍຢ່າງເປັນທາງການ ແລະ ໄດ້ບັນລຸຂໍ້ຕົກລົງຫຼາຍສະບັບ, ໂດຍສະເພາະແມ່ນຄວາມຮ່ວມມືທາງດ້ານນິວເຄລຍ ແລະ ລ່າສຸດ ເມື່ອວັນທີ 3 ຫາວັນທີ 6 ກັນຍາ ປີ 2025 ທີ່ຜ່ານມາ, ນາຍົກລັດຖະມົນຕີພ້ອມດ້ວຍຄະນະ ກໍໄດ້ເດີນທາງໄປຮ່ວມກອງປະຊຸມເວທີປຶກສາເສດຖະກິດຕາເວັນອອກຄັ້ງທີ 10 ທີ່ປະເທດຣັດເຊຍ, ໂດຍຕອບສະໜອງຕາມຄຳເຊີນໃນຖານະແຂກກິດຕິມະສັກຂອງທ່ານ ວລາດີເມຍ ປູຕິນ ປະທານາທິບໍດີແຫ່ງຣັດເຊຍ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ນຳພາຄະນະຜູ້ແທນລາວຈາກພາກລັດ ແລະ ພາກທຸລະກິດ ເດີນທາງເຂົ້າຮ່ວມກອງປະຊຸມເວທີປຶກສາຫາລືເສດຖະກິດຕາເວັນອອກຄັ້ງທີ 10 ພາຍໃຕ້ຄຳຂວັນ ພາກພື້ນຕາເວັນອອກໄກ ການຮ່ວມມືເພື່ອສັນຕິພາບ ແລະ ຄວາມສົມບູນພູນສຸກ, ເຊິ່ງຈັດຂຶ້ນໃນລະຫວ່າງວັນທີ 3 ເຖິງວັນທີ 6 ກັນຍາ ປີ 2025 ທີ່ຜ່ານມາ ທີ່ເມືອງວລາດີວອສຕັອກ ປະເທດຣັດເຊຍ. ໂດຍຈຸດປະສົງຫຼັກຂອງກອງປະຊຸມດັ່ງກ່າວ ແມ່ນເພື່ອເປີດເວທີໃຫ້ແກ່ບັນດາລັດຖະບານ, ນັກການເມືອງ, ພາກທຸລະກິດ ແລະ ນັກຊ່ຽວຊານ ໄດ້ປຶກສາຫາລືກ່ຽວກັບການສົ່ງເສີມການຮ່ວມມື ແລະ ການຮັບມືບັນດາສິ່ງທ້າທາຍຂອງໂລກ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ໄດ້ຂຶ້ນກ່າວຄຳຄິດເຫັນໃນກອງປະຊຸມພາກຄົບຄະນະ ຮ່ວມກັບປະທານາທິບໍດີ ວລາດີເມຍ ປູຕິນ ຂອງຣັດເຊຍ ແລະ ຮ່ວມກັນສົນທະນາກ່ຽວກັບບັນຫາຕ່າງໆ. ນອກຈາກນີ້, ທ່ານນາຍົກລັດຖະມົນຕີຂອງລາວ ຍັງໄດ້ເຂົ້າຮ່ວມກອງປະຊຸມ ແລະ ເປັນປະທານກອງປະຊຸມເວທີປຶກສາຫາລືພາກທຸລະກິດລະຫວ່າງ ສປປ ລາວ ແລະ ຣັດເຊຍ, ເຊິ່ງໄດ້ຈັດຂຶ້ນໃນໄລຍະດຽວກັນກັບກອງປະຊຸມດັ່ງກ່າວ, ເພື່ອສົ່ງເສີມການພົວພັນການຮ່ວມມືລະຫວ່າງພາກທຸລະກິດຂອງສອງປະເທດ ໃຫ້ນັບມື້ຂະຫຍາຍຕົວຂຶ້ນ ແລະ ມີຜູ້ເຂົ້າຮ່ວມຈາກພາກທຸລະກິດທັງສອງປະເທດເປັນຈຳນວນຫຼວງຫຼາຍ. ເຊິ່ງເຮົາຈະເຫັນໄດ້ວ່າ ຄວາມສຳພັນລາວ-ຣັດເຊຍໃນປີ 2025 ນີ້ ບໍ່ໄດ້ຢຸດຢູ່ພຽງແຕ່ການແລກປ່ຽນທາງດ້ານມິດຕະພາບ, ແຕ່ກຳລັງພັດທະນາເປັນຄວາມສຳພັນຍຸດທະສາດເຕັມຮູບແບບ, ຄອບຄຸມທຸກມິຕິ, ຕັ້ງແຕ່ພະລັງງານນິວເຄລຍ, ການທະຫານ, ການຄ້າ, ການສຶກສາ, ຈົນໄປເຖິງການເງິນ. ເຖິງແມ່ນວ່າຈະມີເງື່ອນໄຂອ່ອນໄຫວຈາກສະຖານະການລະຫວ່າງປະເທດ, ແຕ່ທິດທາງໂດຍລວມສະທ້ອນໃຫ້ເຫັນການເດີນໜ້າຂອງລາວບົນເວທີໂລກ, ໂດຍມີຣັດເຊຍເປັນໜຶ່ງໃນເສົາຫຼັກທີ່ສະໜັບສະໜູນທີ່ສຳຄັນ. ຖ້າທ່ານຜູ້ຊົມມັກຄລິບຂອງເຮົາ ກໍຢ່າລືມກົດປຸ່ມຕິດຕາມ ແລະ ກົດກະດິ່ງດ້ານຂ້າງ ເພື່ອເປັນກຳລັງໃຈໃຫ້ກັບຊ່ອງຂອງເຮົາ ແລະ ເພື່ອຈະບໍ່ໄດ້ພາດໃນຄລິບຕໍ່ໄປ. ສຳລັບມື້ນີ້, ສະບາຍດີ.